ມື້ນີ້ກໍຊິໄດ້ໄປປະກັບແມ່ນ້ອງອຶ່ງນ້ອງກ້ອຍແລ້ວ. ເຮົາກໍບໍ່ຢາກປະດອກ ເພິ່ນຢາກປະ ກໍເລີຍລົງໄປເວົ້າໃຫ້ເພິ່ນຊະ. ເພິ່ນນັດ 8 ໂມງ. ໄກ່ລົງໄປຂາຍແດ່ ເອົາເປັດລົງໄປຂາຍແດ່. ເອົາຂຶ້ນແມ່ລູກ ຂາຊິຫັກຫະ. ນ້ອງນຸ້ຍ ພໍ່ແມ່ພີ່ນ້ອງ ໄປ ນ້ອງນຸ້ຍ ໄປ. ເອົາ ອອກແດດ ອອກແດດ. ໂອ້ຍ ມາອອກ ມືດຕື້ໆຢູ່. ບໍ່ມືດໄດ້ ມືດຕື້ໆ. ຢຸດຄລິບໜຶ່ງກ່ອນເນາະ ໄປເດີນທາງໄປກ່ອນເນາະ. ຢຸດແລ້ວ ນີ້ຢຸດຕົວນີ້ ເອົາ ຂາຍເປັດຂາຍໄກ່ນຳ ໝາກະແລ່ນນຳສວດສວດຢູ່ ເລາະຫາຜູ້ເຈົ້າ. ໄປ ຈະໄດ້ ພໍ່ແມ່ພີ່ນ້ອງເອີຍ. ຮອດສະພາເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງ. ນີ້ ເອີຍ ມີແຕ່ຖ້າແມ່ເພິ່ນອອກມາບາດນີ້. ຈັກໂມງລະ ເປີດແລ້ວຮຽບຮ້ອຍລະ. ເອົາ ບໍ່ຖ້າກໍໄປນຳເອົາ ເອົາ ໄປນຳເອົາລູກ ໄປ ຖື ຖືນຳ. ບ້ານອີ່ແມ່ກໍຢູ່ກະລາ ດີ ຕອນນີ້ສະພາເຂົາເປີດແລ້ວເດີ. ພໍ່ ມື້ໃດຊິຢຸດຄລິບ? ຫຍັງເກາະ? ມື້ໃດຊິຢຸດຄລິບ? ຈັກນາທີລະ? ໜ້ອຍພຸ້ນແລ້ວ. ໄດ້ ຖ່າຍເອົາພໍ່ຍ່າງເຂົ້າໄປນຳແດ່ເດີ ໄປຖາມເພິ່ນກ່ອນເດີ. ເອົາ ເຮົາກໍມາເວົ້າໃຫ້ມັນແລ້ວມັນທົ່ວ ແມ່ເພິ່ນຢາກຂາດ ເຮົາກໍຂາດໃຫ້ເພິ່ນຊະ. ໂອ້ຍ ພີ່ນ້ອງເອີຍ ເປັນຫຍັງວະພີ່ນ້ອງ ເປັນນັ້ນແຫຼະ. ພໍ່ ພໍ່ຢຸດຄລິບເລີຍໄດ໋ ພໍ່. ມາຈາກໄປຮ້າງເລີກລາແລ້ວ ພໍ່ແມ່ພີ່ນ້ອງ ກໍມາກໍໄປເລາະໄກ່ກໍບໍ່ໄດ້ ມາກໍນີ້ແຫຼະ ມາ ສະບາຍດີນ້ອງນ້ອຍ. ຈາກກັນດ້ວຍດີ ພໍ່ແມ່ພີ່ນ້ອງເອີຍ ເຊັນໃບນ້ຳຕານໄວ້ ເຊັນອັນໃບຢ່າຮ້າງໄວ້ ແລ້ວກໍຈາກກັນດ້ວຍຄວາມເຂົ້າໃຈ ເປັນໝູ່ເປັນເພື່ອນກັນ ເຫັນໜ້າກໍຮັກແພງຄືເກົ່າ ເປັນພີ່ນ້ອງຄືເກົ່າ. ຄັນເພິ່ນຢາກມາຫຼິ້ນມາຫົວກໍມາ ແຕ່ວ່າຄວາມສຳພັນມັນບໍ່ຄືເກົ່າ ຄືວ່າຮ້າງເລີຍແລ້ວກໍຮ້າງ ເລີກເລີຍແລ້ວກໍເລີກ. ມີແຕ່ໃຜຢາກໄດ້ໃໝ່ກໍເອົາໃໝ່ ໃຜບໍ່ຢາກໄດ້ກໍຢູ່ໃຜຢູ່ມັນ ພໍ່ແມ່ພີ່ນ້ອງເອີຍ. ຮ້າງເລີກລາແລ້ວລຽບຮ້ອຍ ນີ້ແຫຼະລູກກະຊື້ໝາກໂມໃຫ້ເພິ່ນກິນ ຂອງຫວານ ກິນເຂົ້າກິນນ້ຳມາແລ້ວ ແລ້ວກະວ່າຊິເປັນເພນຊິລາບຊີ້ນໃຫ້ເພິ່ນກິນອີກໄດ໋ນີ້. ຕັດຜົມໃຫ້ນ້ອງໜຸ່ຍ ໜຸ່ຍມີເຫົາ ເຮັດສະກິນເຮດເລີຍ. ນ້ອງນາງກໍມີຄືກັນ ແຕ່ຕັດບໍ່ໄດ້ ແມ່ຍິງ ພໍ່ແມ່ພີ່ນ້ອງເອີຍ ຫາເອົາ. ຮັກແພງ ໃຜນໍ ວ່າຊິມາເປັນແມ່ບັກໜຸ່ຍກັບແມ່ອີນາງ ວ່ານີ້. ມາເດີ ມາເດີ ຂຽວມາເດີ ກັບມາໄດ້ບໍ່ ກັບມາ. ເອົາບໍ່ແມ່ໃໝ່ໜຸ່ຍ ຮະ? ຢູ່ກັບພໍ່ສອງຄົນນີ້. ປະແລ້ວລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ກະເວົ້າຢູ່ໃນສະພານະ ກັບພໍ່ບ້ານເພິ່ນກະດີໄດ໋ ເຮັດໃຫ້ປຸບປັບ ປຸບປັບ ປຸບປັບ. ເຈົ້າຄືຊິຮູ້ດີແຫຼະເນາະ ວ່າ ຮູ້ດີ ອ້າຍເພິ່ນກະເຮັດໃຫ້ ໂອ້ຍ ສຳບາຍ ໄປກະ ຂະໜາດວ່າເອົາກັນບໍ່ໄດ້ແປງ ບໍ່ໄດ້ແປງ ເພິ່ນບໍ່ຮັບຮູ້ນຳໄດ໋. ມີແມ່ງົວໂຕຄວາຍຫຍັງ ກໍເລີຍຮ້າງເລີກລາກັນໄປ. ເຮັດຫຍັງຫັ້ນນະ? ຢ່າ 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 ເອົາໃຫ້ນ້ອງ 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 ແບ່ງກັນ ແບ່ງກັນ ຜ່າເຄິ່ງ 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 ເອົາມີດຜ່າເຄິ່ງ ເອົາມີດຜ່າເຄິ່ງ ອີ່ມລະລິດລະບາດນີ້ ພໍ່ແມ່ພີ່ນ້ອງເອີຍ. ໄປ ໄປ ເຮັດດີໆ ເຮັດດີໆ ເອົາຂຶ້ນໄປ ວ່າຊິກິນຜ່າເຄິ່ງ ຜ່າເຄິ່ງບັກຫຼ້າ ຜ່າປັນກັນ ຢ່າເອົາໄມ້ແຫຼມແທງຕາກັນເດີ. ມີດເມີດ ຢ່າເອົາ ແມ່ນຊິວ່າຂຶ້ນແລ້ວເອົາຟັນກັນໃດ ເອົາຕີກັນຄືໄມ້ໃດ ຫົວແຕກຫົວແຕນໃດ ເລືອດອອກໃດ. ກະແດມ ກະແດມເດ້ ປັນກັນສອງຄົນອ້າຍນ້ອງ ແມ່ນຊິຕີຊິຂ້າກັນໄດລູກເອີຍ. ຢູ່ນຳກັນສອງອ້າຍນ້ອງ ອີຫຼ້າກໍຢູ່ນຳແມ່ມັນພຸ້ນ ຢູ່ນຳອະດີດເມຍພຸ້ນ. ນ້ອງໃຫຍ່ແລ້ວ ດຽວໄປເອົາ. ຄົນປັດຈຸບັນຈັກຢູ່ໃສເນາະບາດນີ້ ຫາຄົນປັດຈຸບັນເດ້ມາຖອນ. ເດ້ ຊິມາເປັນແມ່ອີຫົວແດງບາດນີ້ ຕະກີ້ຄືວ່າແອວຢາກໄດ້ຢູ່ ມາເບິ່ງດູ. ຄິດຮອດເດ້ ມາແດ່ເດີ. ໄປຮາກນາງໝາຍທາງໃດກໍໄດ້ນະນ້ອງ ຄະແນນຢ່າຕີລູກຂ້ອຍ. ມາຢູ່ເຮືອນ ຊິຫາໃຫ້ກິນດອກ. ຢູ່ເຮືອນ ປັດເຮືອນປັດຊານໃຫ້ມັນກ້ຽງ ໃຫ້ມັນກວ້າງ ໜຶ້ງເຂົ້າໜຶ້ງນ້ຳຊີ້ນາ. ຂໍແຕ່ຢູ່ນຳລູກຂ້ອຍ. ພໍ່ ພໍ່ ຕອນຕະກີ້ມັນລີ້ຢູ່ໃນນ້ຳໄວ້ກ່ອນ. ຄະແນນບໍ່ເຊື່ອກໍເບິ່ງ ຊິເອົາໃຫ້ເບິ່ງວ່າຮ້າງບໍ່ ຫຼືບໍ່ຮ້າງ ພໍ່ແມ່ພີ່ນ້ອງ. ແມ່ນບໍ່? ຢ່າກັນ ເວົ້າງ່າຍໆຊະ ຢູ່ນຳກັນຊື່ ບໍ່ແມ່ນຮ້າງດອກ. ກະດຳ ມີພໍ່ກະດຳ ດຳ ມັນຢູ່ໃນນັ້ນຫາ ທີ່ໃສ່ຢາເຄມີ ຢາກກິນຕອນນັ້ນ. ໃຜ ເຮັດຫຍັງ? ມັນບອກວ່າ ນີ້ມັນງາມພໍ່. ມັນເອົາໃສ່ຫຍັງໃຫ້ພໍ່ກິນ? ມັນເຈົ້າລູກກິນເອງ. ມັນເອົາຫຍັງໃສ່? ຮະ? ລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ ນີ້ ນີ້ ເພິ່ນອັດມາໃຫ້ ຖືໄວ້ໃບໜຶ່ງ ຂໍນຳເພິ່ນ. ອ້າຍເພິ່ນກໍໃຈດີເດ້ ເຮັດ ໂອ້ຍ ເວົ້າສະບາຍ ໃຈດີ ພໍ່ແມ່ພີ່ນ້ອງ. ນີ້ແຫຼະ ນ້ອງປ້ອງປາຍ ເຮັດແນວໃດ? ເອົ້າ ສ່ຳນີ້ແຫຼະ ຈົບເລື່ອງ ຄືວ່າເປັນຜູ້ບ່າວລູກຕິດ ຊີວິດບໍ່ດີປານໃດຫັ້ນນາ ພໍ່ແມ່ພີ່ນ້ອງ. ຊິຮັບອ້າຍໄດ້ໄໝ? ຊິວ່າຈັ່ງໃດນໍນາງ ຫັ້ນນາ ເພງນີ້ແຫຼະ. ເຈ ໝາກະດື້ ພໍ່ແມ່ພີ່ນ້ອງ. ເອົ້າ ໃຜມາເບິ່ງຄລິບນີ້ກໍຄອມເມັນກັນເຂົ້າມາເດີ ວ່າເປັນຈັ່ງໃດ. ກະອີ່ຕົນມັນຢູ່ດອກລູກນະ ອີ່ຕົນນ້ອຍນະ ຕົນເດັກນ້ອຍສ່ຳນີ້ແຫຼະ. ໃຜອີ່ຕົນເດັກນ້ອຍກໍມາເປັນແມ່ໃຫ້ແດ່ເດີ ພໍ່ແມ່ພີ່ນ້ອງ. ບາຍບາຍ ສະບາຍດີນ້ອງນາງ. ໂອ້ ນາງບັກໂມໂລໂລຢູ່. ສະບາຍດີລູກ ສະບາຍດີ ໄວໆ ສະບາຍດີປ້າໆລຸງໆແດ່.